ຢາກເອົານ້ຳຊິວອັນນັ້ນນະ ມີເງິນອັນນັ້ນ. ຮະ? ຢາກເອົານ້ຳຊິວອັນນັ້ນ. ນ້ຳຫຍັງ? ນ້ຳຊິວນັ້ນ. ນ້ຳຊິວ ນ້ຳບາດານ. ນ້ຳທຳມະດານັ້ນ. ນ້ຳບາດານ. ໂດຍ. ລອງເວົ້າເບິ່ງ ນ້ຳບາດານ. ນ້ຳບາດານ. ເອີ ຢາກເອົາແທ້ອັນນັ້ນ. ຢາກເອົາເນາະ. ໂດຍ. ຢາກໄດ້ເນາະ. ໂດຍ. ເຂດເຮົາມັນບໍ່ມີນ້ຳໂພດເນາະ. ບໍ່. ອ້າວ ເພິ່ນຢາກໄດ້ນ້ຳ. ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ກະຕອນນີ້ເນາະ ກຳລັງອອກເດີນທາງຈະໄປບ້ານຫ້ວຍພະ ເມືອງປາກທາ ແຂວງບໍ່ແກ້ວເນາະ. ພໍດີກະຫຼາຍມື້ແລ້ວເນາະ ທີ່ທາງຜູ້ໃຫຍ່ໃຈບຸນເພິ່ນສົ່ງເຄື່ອງມາເນາະ ໃຫ້ເຮົາເອົາໄປໃຫ້ທາງຄອບຄົວຂອງເອື້ອຍເຊືອດ ອ້າຍເຊັງເນາະ. ແລ້ວກໍອີກຢ່າງໜຶ່ງ ເຮົາກໍໄດ້ເວົ້ານຳອ້າຍເຊືອດກັບອ້າຍເຊັງວ່າ ໃຫ້ເພິ່ນນັ້ນບົກໜານຜັກຖ້າ ແລ້ວເຮົາຈະຊື້ແກ່ນຜັກມາໃຫ້ຫັ້ນນະ ປູກໄວ້ສູ່ລູກສູ່ເຕົ້າກິນຫັ້ນນະ. ກະຫຼາຍມື້ແລ້ວນະ ບ່າວລີກໍພະຍາຍາມຍາດເວລາພໍ່ແມ່ພີ່ນ້ອງ ເພາະວ່າຊ່ວງນີ້ກະບ່າວລີກໍຫຍຸ້ງໆແດ່ກັບໂຮງງານນ້ຳດື່ມເນາະ ເພາະວ່າມັນ ທຸກສິ່ງທຸກຢ່າງມັນຍັງບໍ່ເຂົ້າສູ່ລະບົບທີ່ມັນແບບຄົງທີ່ເທື່ອນະເນາະ. ກະພົບບັນຫາຫຼາຍສິ່ງຫຼາຍຢ່າງ ພໍ່ແມ່ພີ່ນ້ອງເອີຍ ກະກຳລັງແກ້ໄຂປັບປຸງກັນໄປເນາະ. ຫຼາຍສິ່ງຫຼາຍຢ່າງນັ້ນແຫຼະ ກະເລີຍວ່າວຸ່ນໆແດ່ເນາະ. ກະໂອເຄ ສຳລັບມື້ນີ້ບ່າວລີຈະພາພໍ່ແມ່ພີ່ນ້ອງເມືອຫາຄອບຄົວຂອງອ້າຍເຊັງ ແລ້ວກໍເອື້ອຍເຊືອດເນາະ ພ້ອມກັບນຳເປັນເສື້ອຜ້າເນາະ ທີ່ມີທາງຜູ້ໃຫຍ່ໃຈບຸນທາງປະເທດໄທເພິ່ນໄດ້ສົ່ງມາ ແລ້ວກໍບ່າວລີກໍໄດ້ຊື້ແກ່ນຜັກມາແດ່ໜ້ອຍໜຶ່ງ ເອົາໄວ້ໃຫ້ທາງຄອບຄົວເພິ່ນໄວ້ປູກໄວ້ນັ້ນເນາະ ໄວ້ກິນນີ້ແຫຼະ. ກໍໂອເຄ ສຳລັບການເມືອໃນຄັ້ງນີ້ຈະມີຫຍັງແດ່ ແລ້ວກໍຜູ້ໃຫຍ່ໃຈບຸນຄືທ່ານໃດ ກໍໄປເບິ່ງໄປຊົມພ້ອມໆກັນເນາະ. ໂອ້ໂຫ ພໍ່ແມ່ພີ່ນ້ອງ ສະພາບເສັ້ນທາງເນາະ ໂອ້ໂຫ ແດດຊ່ວງນີ້ແບບແດດຮ້ອນຂະໜາດນີ້ ເຮົາຂີ່ລົດຈັກອອກມານອກ ໂອ້ໂຫ ເພາະວ່າມັນກໍໃກ້ໆຈະເຂົ້າເດືອນ 4 ແລ້ວນະ ກໍເລີຍວ່າປົກກະຕິເນາະ ເດືອນ 4 ເດືອນ 5 ນີ້ແມ່ນຮ້ອນທີ່ສຸດເລີຍ. ທາງເສັ້ນນີ້ກໍສົມຄວນ ແຕ່ວ່າເຮົາກໍຊິນເຄີຍແລ້ວລະເນາະ ເພາະວ່າບ່າວລີກໍມາຕະຫຼອດສຳລັບເສັ້ນທາງນີ້ ເພາະວ່າມີຫຼາຍໆເຂດເນາະ ທີ່ທາງນີ້ບ່າວລີໄດ້ມາຊ່ວຍເຫຼືອໄດ້. ຮັບຊົມບັນຍາກາດຂ້າງທາງໄປນຳກັນ. ມີລົດຈັກກໍໄປກາຍມາຢູ່. ໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ເຮົາກະເດີນທາງມາຮອດເຮືອນຂອງເອື້ອຍເຊືອດ ອ້າຍເຊັງເປັນທີ່ຮຽບຮ້ອຍເນາະ. ອໍ ມາເຫັນສຸມໄມ້ອັນນີ້ ເພິ່ນກໍຕັດແລ້ວແຫຼະ ໜ້າຈະໃຊ້ເວລາຫຼາຍປີເນາະ ຈຶ່ງຈະອອກໄປໄດ້ນີ້ ເພາະມັນຍັງມີໜໍ່ຂຶ້ນມາກ່ອນນີ້ ເປັນໜໍ່ໄມ້ເນາະ. ອັນນີ້ໜ້າຈະເປັນສຸມໄມ້ຊອດ. ໂອ້ ຫົວເຮືອນເພິ່ນພຸ້ນ ຄັກພໍ່ແມ່ພີ່ນ້ອງ. ປາດໂທ້ ນີ້ສວນຜັກເພິ່ນນີ້ ໜານຜັກເພິ່ນ ເພິ່ນນັ້ນບົກໝົດແລ້ວລະນີ້ ບົກເປັນໜານເປັນໜານແລ້ວລະພຸ້ນ. ກໍມີຫຼາຍໜານເຕີບ ໜຶ່ງ ສອງ ສາມ ສີ່ ນີ້ ສີ່ໜານເນາະ. ໂອ້ ໂທ້ໆໆ ພຸ້ນ ກໍຍັງຈະໄດ້ອີກເດ້ເນາະ ແຕ່ບໍ່ຮູ້ວ່າເພິ່ນຈະເອົານ້ຳທາງໃດເນາະມາຫວດ ໜ້າຈະໄປຕັກຢູ່ລຸ່ມພຸ້ນແຫຼະເນາະ. ມື້ນີ້ເຮົາກໍຊື້ແກ່ນຜັກມາຢູ່ ພໍ່ແມ່ພີ່ນ້ອງ. ອັນນີ້ເປັນທາງປະຕູເຂົ້າ ປະຕູເຂົ້າຮົ້ວສວນເພິ່ນນີ້. ທາງລຸ່ມເພິ່ນກໍເຮັດແບບຖີ່ພໍສົມຄວນເນາະ ເພື່ອບໍ່ໃຫ້ສັດໃຫຍ່ເຂົ້າໄປນະ ເປັນເປັດໄກ່ໃຫຍ່ບໍ ຈັ່ງຊີ້ຫັ້ນນະ. ແຕ່ວ່າອັນນີ້ມັນໜ້າຈະຕ່ຳຢູ່ເນາະ ມັນໜ້າຈະບິນຂ້າມເຂົ້າໄປໄດ້ເນາະ. ກໍລອງໃຫ້ເພິ່ນປູກເບິ່ງເນາະ. ດຽວບ່າວລີຈະແນະນຳໃຫ້ເພິ່ນເອົາຄ້ອນມາທັບ ທັບ ທັບໃຫ້ມັນໝຸ່ນເນາະ. ທັບມັນໝຸ່ນແລ້ວກໍໃສ່ເປັນຂີ້ເປັດຂີ້ໄກ່ມາໃສ່ ຫຼືວ່າຂີ້ແບ້ຫັ້ນນະ ມາໃສ່ເນາະ ກ່ອນຈະບານແກ່ນຜັກລົງໄປ. ອັນນີ້ເປັນເຮືອນຄົວເພິ່ນເນາະ. ໂອ້ໂທ້ ເພິ່ນແຍກອອກມາຕ່າງຫາກລະ. ຕອນນັ້ນເພິ່ນປຸກຢູ່ບ່ອນນີ້ເນາະ. ໂອເຄ ດຽວເຮົາຂຶ້ນໄປຫາເພິ່ນເລີຍເນາະ. ໂອ້ ເພິ່ນກຽມຕາງໄວ້ໃຫ້ເຮົານັ່ງຢ່າງດີເລີຍ. ສະບາຍດີເອື້ອຍເຊືອດ. ສະບາຍດີ. ໂດຍ ອ້າຍເຊັງສະບາຍດີ. ໂລສະບາຍດີ. ສະບາຍດີ. ໂດຍ ໄປເຊືອດອັນນ່າ ລິນເດ້? ໄປຫຼິ້ນ. ໄປຫຼິ້ນ. ໄປຫຼິ້ນຢູ່ໃສ? ໄປຊອກກ່ອນ ໄປເກັບຜັກກິນ. ໂອ້ ໄປຊອກເກັບຜັກຕິ? ໂດຍ. ເກັບຜັກແມ່ນຫຍັງ? ຜັກກູດຜັກໜອກ. ຜັກກູດຜັກໜອກຕາມກາງນາພຸ້ນແຫຼະເນາະ. ໂດຍ. ຮ້ອນເນາະ. ຮ້ອນ. ເຮົາຂີ່ລົດມາ ປ້າ ຄວາມຮ້ອນ. ລູກບໍ່ໄປໂຮງຮຽນນະ? ບໍ່ໄປ ບໍ່ໄປ ບໍ່ໄດ້ໄປ. ບໍ່ມີປຶ້ມ ບໍ່ມີກະຕັບອັນນັ້ນ. ໂອ້ໂຫ ຢູ່ອະນຸບານຕິໂລນະ? ໂດຍ. ອະນຸບານເນາະ ຍັງບໍ່ໄດ້ເຂົ້າ ປ.1 ເທື່ອ. ແມ່ນເຈັບຫົວ. ເຈັບຫົວ. ປ້າ ເຈັບຫົວຕະຫຼອດເນາະເຈົ້າເນາະ. ອ້າຍເຊັງ ເຈົ້າມານັ່ງພີ້ແມ່ ບ່ອນຫັ້ນມັນມືດ. ຢູ່ຫັ້ນມັນບໍ່ເຫັນ ມັນມືດ. ແຕ່ໂລມັນເປັນໄຂ້ຄືກັນອັນນັ້ນລູກ. ລູກກໍເປັນໄຂ້. ໄດ້ສາມມື້ສີ່ມື້ແລ້ວ ໄປໂຮງໝໍແລ້ວຍັງບໍ່ດີ ໄປມາແພດປະຈຳຢູ່ບ້ານນັ້ນ ມັນບໍ່ສັກ. ບໍ່ສັກຢາ? ບໍ່. ອໍ ເພິ່ນຍັງຮູ້ແພດອັນ ນະ. ແລ້ວໄປໂຮງໝໍມັນໄປຢູ່ໃສເດ້? ໄປສຸກສາລາ. ອໍ ຊື້ຢາສາມປອງເລີຍ. ຖາມ ອໍ ອ້າຍເຊັງຄືໄອຫຼາຍແທ້. ແມ່ນເສຍເງິນ 130,000. ຊື້ຢາຢູ່ໃສ? ຜູ້ຊາຍຢູ່ໂຮງໝໍສຸກສາລານະ. ຢູ່ສຸກສາລາຕິ? ໂດຍ. ອໍ ອ້າຍເຊັງເປັນໄອເນາະ ອ້າຍເຊັງເນາະ. ເປັນໄອເນາະ ເຈັບຄໍ. ນອນ ເຂົ້າກໍບໍ່ກິນ ນອນຊຸມື້ໆ. ເພິ່ນເປັນໄຂ້ຈັກມື້ແລ້ວ ອ້າຍເຊືອດ? ຫ້າຫົກມື້ແລ້ວ. ຫ້າຫົກມື້ ຫາກໍຕື່ນໄດ້ມື້ນີ້. ໂດຍ. ຫຼືວ່າດີຕັ້ງແຕ່ມື້ວານນີ້ແລ້ວ? ໂດຍ. ດີກໍບໍ່ດີ ມັນຢູ່ນີ້. ພໍໄຄຂຶ້ນຕິ? ໂດຍ. ອໍ ເອົາເງິນໃຫ້ອ້າຍອັນນັ້ນ ໃສ່ຄ່ານ້ຳແດ່ ໃສ່ຄ່າຫຍັງແດ່ ມັນມາເກັບຄ່ານ້ຳແດ່ ເດືອນລະ 50,000 ເດືອນ 50,000 ນັ້ນ. ຄ່ານ້ຳອັນໃດ? ໂດຍ. ນ້ຳ ນ້ຳກອກອັນນັ້ນ. ໂອ້ ນ້ຳກອກນ້ຳລິນຫັ້ນນະ. ໂດຍ. ເອົາໄດ້ເສຍເງິນອີກຈັກເນາະ. ໂດຍ. ບໍ່ວ່າເດືອນ 50,000 ບໍ່ແມ່ນຕິ? ແມ່ນ. ໂອ້ ແມ່ນເລີຍຄົນໜຶ່ງອັນນັ້ນ. ຕໍ່ປີຕິ? ເກັບເດືອນໜ້ານັ້ນບໍ່ໃຫ້ ບໍ່ມີເງິນນັ້ນ ໄດ້ແຕ່ 2 ເດືອນ 3 ເດືອນ ບໍ່ມີເງິນ. ເພາະວ່າຂະໜາດເຮົາໃຊ້ນ້ຳປະປາເດືອນໜຶ່ງຍັງບໍ່ຮອດ 50,000. ບໍ່ຮູ້ແຫຼະ ຄົນນຳເກັບອັນນັ້ນ. ອັນນີ້ນ້ຳລວມໄດ໋ ນ້ຳລວມບໍ່ຮອດແຫຼະ ປີໜຶ່ງຕິ ໜ້າຈະແມ່ນປີໜຶ່ງ ແມ່ນນະ. ຮູ້ແຫຼະ ບໍ່ຮູ້ຄົນເກັບອັນນັ້ນ. ປີໜຶ່ງມາເກັບເທື່ອໜຶ່ງ ຕາມເຮົາຮູ້ມານະ ນ້ຳນະ. ແມ່ນແລ້ວ ຖ້າວ່າເດືອນລະ 50,000 ປະໂທ້ ແພງໂພດ. ມັນເປັນຄົນອັນນັ້ນ ຄົນລະ 10,000. ຄົນລະ 10,000 ຕິ? ໂດຍ. ກໍເລີຍ ອໍ ຮືອນເຮົາອັນນັ້ນ ໄດ້ແຕ່ 2-3 ເດືອນຍັງບໍ່ໃຫ້ ບໍ່ມີເງິນອັນນັ້ນ. ເອົາ ເຮືອນເຮົານີ້ມີຈັກຄົນຊັ້ນນະ? ສີ່ຄົນເນາະ. ໄລ່ເປັນສີ່ຄົນ. ແຕ່ກີ້ມາເຫັນອ້າຍເຊັງຈັບພ້າ ຊິໄປຫຍັງ? ໄປຊອກຊອກກິນກໍບໍ່ໄປ. ຊິໄປຊອກອັນກິນ. ດີແລ້ວຊັ້ນນະ ບໍ່ເປັນໄຂ້ແລ້ວ ບໍ່ເປັນແລ້ວ ດີແລ້ວເນາະ. ເທື່ອແລ້ວເຮົາເອົາເຂົ້າມາໃຫ້ເປົາໜຶ່ງແລ້ວເນາະ. ຍັງມີຕິ? ຍັງ. ເອີ ຄິດວ່າໝົດແລ້ວຮູ້. ນີ້ ອ້າຍເຊືອດ ອ້າຍເຊັງ ອ້າຍບົກໜານຜັກຫັ້ນນະ. ບົກແລ້ວ. ນີ້ ອ້າຍເອົາໄມ້ຄ້ອນທັບໆໆໆດິນໃຫ້ມັນມູນເນີ ແລ້ວກໍໄປຊອກເອົາຂີ້ແບ້ ຫຼືວ່າຂີ້ເປັດຂີ້ໄກ່ມາໃສ່ເນີ. ເນີ ນີ້ ອ້າຍເຊືອດເນີ ມັນຈຶ່ງງາມນີ້. ໂອ້ ນີ້ ລຳບາກນຳອັນນັ້ນ. ລຳບາກນ້ຳອະ. ນ້ຳນີ້ໄປຕັກຢູ່ໃສມາ? ຕັກນ້ຳຫ້ວຍອັນນັ້ນ ບໍ່ມີນ້ຳກົກ. ນ້ຳຫ້ວຍຢູ່ລຸ່ມພຸ້ນນະ? ໂດຍ. ປາໂທ້. ໄກ ມັນໄກ. ໄກເອົາເນາະ. ປ້າ ຈະນີ້ເຮົາປູກຜັກບໍ່ໄດ້ກິນຕິ ໄດ້ກິນນະ? ບໍ່ໄດ້ແລ້ວ ບໍ່ມີນ້ຳ ຂາດໆເຂີນໆອັນນັ້ນ. ໄປຕັກທຸກມື້ໂອ້. ເມື່ອຍແຫຼະ. ເມື່ອຍ. ນັ່ງຫຼິ້ນບໍ່ໄປເລີຍ. ຫຼິ້ນບໍ່ໄປ. ໄປໜ້ອຍໜຶ່ງ ບອກໄປກໍວ່າເມື່ອຍ ໄກແທ້. ມັນໄກນະ. ຊິເຮັດແນວໃດ ເຮົາຊື້ແກ່ນຜັກມາໃຫ້ດູຊັ້ນ. ລະຂໍນຳອ້າຍເອົາເງິນ ເອົາຊິວນ້ຳກໍໄດ້ ບໍ່ໄດ້ແຕ່ຮູ້ແຫຼະ. ເອົາຊີນ້ຳ. ຊິວນ້ຳອັນນັ້ນ. ຢາກໄດ້ນ້ຳບາດານຫັ້ນນະ ນະ. ໂທ້ໆໆ. ຢາກເອົານ້ຳຊິວ ໂອ້ ສະບາຍ. ເພາະຖ້າມີນ້ຳບາດານນີ້ກໍສະບາຍເອົາເນາະ ໃຊ້ຢູ່ເຮືອນເນາະ. ຢູ່ເຮືອນ ຢູ່ບ້ານນີ້ມີນ້ຳທຳມະດາໝົດ ແມ່ນຊິວ. ລີນ. ເອີ ລີນມາໄວ. ລີນມາແລ້ວ. ຢາກເອົານ້ຳຊິວ. ສະບາຍດີລີນ. ສະບາຍດີ. ໂດຍ ໄປຫຍັງມາເດ້? ໄປຊອກເກັບຜັກ. ເກັບຜັກກໍໄດ້? ບໍ່. ບໍ່ໄດ້. ອໍ ເກັບຜັກຍັງບໍ່ໄດ້. ໄປຊອກຄົນ ບໍ່ມີຄົນໄປ. ໂອ້ ໄປຊອກໝູໄປນຳຕິ? ໂດຍ. ເພິ່ນຢ້ານເຮົາໄປຜູ້ດຽວກ່ອນເນາະ. ໄປຜູ້ດຽວຢ້ານ ຊອກໝູໄປນຳເນາະ. ແມ່ລີນ ອ້າຍຊື້ແກ່ນຜັກມາໃຫ້ນີ້ບັກຫຼາຍໆນີ້ ເບິ່ງດູ ພໍ່ແມ່ພີ່ນ້ອງ ແກ່ນຜັກເຮົາຊື້ມາໃຫ້ນີ້. ອັນນີ້ຈະເປັນຜັກກາດນີ້ ອັນນີ້ເປັນຜັກສະຫຼັດ ອັນນີ້ກໍເປັນຜັກກາດຄືກັນນີ້ ແຕ່ວ່າມັນຕ່າງກັນຫັ້ນນະ. ອັນນີ້ກໍຜັກກາດນີ້ ອັນນີ້ມະເຂືອ ອັນນີ້ໝາກອັນນີ້ນະ ໝາກມັນຫຍັງ ເບິ່ງ ໝາກບວບນະ ໝາກບວບ. ອັນນີ້ໝາກຖົ່ວນີ້. ເອີຍ ໄດ້ນຳຢູ່ໃສ. ອົດທົນເອົາ ໄປຊື້ມາໃຫ້ແລ້ວດູ. ແນ່ ອ້າຍຊື້ມາໃຫ້ລີນປູກເນີ. ແນ່ ເອີຍ ເຊືອດ ລີນ ອ້າຍເຊັງ ເຮົາບອກອັນແກ່ນຜັກນີ້ແນ່ ປູກກັນ ເວລາເປາະ ຈີກອອກມາບໍ່ຕ້ອງປູກໝົດເນີ ເນີລີນເນີ ປູກເຄິ່ງໜຶ່ງ ຫຼືວ່າປູກໜ້ອຍໜຶ່ງ ປູກໜ້ອຍໜຶ່ງແລ້ວກໍເອົາໄວ້ປະມານ 10-20 ມື້ແລ້ວຄ່ອຍປູກຕື່ມນະ. ຖ້າເຮົາຫວ່ານໝົດນີ້ ເຮົາກິນບໍ່ໝົດແຫຼະ ປູກເທື່ອນ້ອຍເອົາເນີ. ອັນໃດຄືກັນ ໃສ່ຕະຫຼອດ ເອີ ງາມແຫຼະ. ແມ່ນ ໂອ້ ມີນ້ຳໃສ່ຕະຫຼອດງາມ ໂອ້. ອັນນີ້ບໍ່ມີນ້ຳເນາະ. ໂອ້ ຫຍຸ້ງຍາກ ບໍ່ມີນ້ຳ. ໃນໝາກຖົ່ວນີ້ກໍປູກຕາມ ໂອ້ ເບິ່ງສວນເຈົ້າກວ້າງຢູ່ເນາະ ອ້າຍເຊັງເນາະ. ມີຫຼາຍອັນ ມະເຂືອນີ້ ປູກມະເຂືອເດ້ ປູກເທື່ອນ້ອຍເນີ. ບໍ່ຕ້ອງປູກໝົດ ປູກໝົດນີ້ມັນກິນບໍ່ລອດ. ປູກເທື່ອນ້ອຍ ແລ້ວກໍມັນໝົດແລ້ວຄ່ອຍ ອັນ ປະມານ 10-20 ມື້ຂັ້ນກັນແນ່ ຄືຈັ່ງອັນຜັກກາດນີ້ນະ ເຮົາປູກໜ້ອຍໜຶ່ງເນາະ ແບ່ງສ່ວນມາປູກໜ້ອຍໜຶ່ງ ໄດ້ປະມານ 10 ມື້ 15 ມື້ແລ້ວຄ່ອຍປູກຕື່ມ. ຖ້າເຮົາກິນໂຕນີ້ໝົດແລ້ວ ອັນເຮົາປູກໃໝ່ກໍພໍດີໄດ້ກິນຫັ້ນນະ. ເຮັດແນວນັ້ນເອົາເນີ. ເບິ່ງດູ ຊື້ມາຫຼາຍ ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດອັນພຸ້ນ. ເອົາ ລິນ ຂອບໃຈເດີລູກ. ໂດຍ ນ້ອງຕັ້ງໃຈເຮັດເນີ. ເຮັດຜັກໄວ້ກິນເນີ. ແລ້ວອ້າຍເຊັງນີ້ແມ່ນ ອ້າຍເຊັງຫັ້ນ ອ້າຍແປງໜານຜັກໃຫ້ລີນດີໆເດີ. ອັນຂີ້ດິນມັນເປັນກ້ອນໃຫຍ່ແນ່ ທັບໆໆ ມັນມູນໆນະ ມູນໆ ແລ້ວກໍເອົາຂີ້ແບ້ແນ່ ມີບໍ່ເຂດບ້ານເຮົານະ? ມີເນາະ. ເອົາຂີ້ແບ້ມາຫວ່ານໃສ່ເນີ ມັນຈຶ່ງງາມແນ່ ເຮົາຈຶ່ງເອົາຜັກນີ້ໃສ່ ແລ້ວກໍຫົດນ້ຳ ມັນຈຶ່ງງາມ. ຖ້າບໍ່ໃສ່ຂີ້ແບ້ຂີ້ຫຍັງມັນບໍ່ງາມເດ້ເນີ. ບົວບໍ່ມີ ບົວ ບົວຮວດຜັກກໍບໍ່ມີ. ບໍ່ ປ້າ ບໍ່ບອກເຮົານີ້ເທື່ອແລ້ວຫັ້ນນະ ລືມບອກອ້າຍຊື້ມາ ແທ້ ໂອ້ ຢືມນຳຜາຍກ່ອນເນີ. ຜາຍມີຕິ? ບໍ່ມີເດ້ ບໍ່ ຖ້າວ່າມີກໍຢືມກ່ອນ ແລ້ວມື້ໜ້າ ອັນນ້ອງມາ ນ້ອງຊິຊື້ມາໃຫ້ຫັ້ນນະ. ໂດຍ ໂດຍ ເພາະວ່າເຮົາຢູ່ໄກກັນນີ້. ມີ ມີຕິ? ມີກໍຢືມນຳອ້າຍຜາຍຮວດກ່ອນເນີ. ໂດຍ ແລ້ວມື້ໜ້າອ້າຍມາ ອ້າຍຈະຊື້ມາໃຫ້ນ້ອງເນີ. ໂດຍ ເພາະວ່າອ້າຍບໍ່ຮູ້ນີ້ ບໍ່ມີລາວຮູ້. ແລ້ວກໍອັນນີ້ແມ່ນຢາ ພໍ່ແມ່ພີ່ນ້ອງ ຢາທີ່ຜູ້ໃຫຍ່ໃຈບຸນເພິ່ນຝາກມາໃຫ້ເນາະ ເທລະນອນ. ອັນນີ້ຢາເວລາເປັນໄຂ້ ເຈັບຫົວ ເຈັບຕົວ ເຈັບຄີງ ກໍກິນໄດ້ເນີ ກິນຢ່າງລະເມັດເນີ. ຖ້າວ່າຜູ້ໃດເຈັບກໍໃຫ້ກິນເນີ ເມັດໜຶ່ງເນີ. ອັນນີ້ແມ່ນຢາຢູ່ສອງແຕະເນາະ ເອົາໃຫ້ອັນນ່າເພິ່ນໄດ້ກິນ. ເອົາ ໄອ້ເສຍດ ຢາ ລີນເບິ່ງໃຫ້ແມ່ເນີ. ຖ້າວ່າຜູ້ໃດເປັນໄຂ້ເປັນຫຍັງກໍກິນໃສ່ເມັດໜຶ່ງເນີ ເວລາເຈັບຫົວເຈັບຫຍັງຫັ້ນນະ. ແລ້ວກໍເຮົາເອົາເຄື່ອງມາຢູ່ປະມານນັ້ນ. ຖ້າຢາກເອົານ້ຳຊິວອັນນັ້ນ ມີເງິນ ຮະ? ຢາກເອົານ້ຳຊິວອັນນັ້ນ. ນ້ຳຫຍັງ? ນ້ຳຊິວນັ້ນ. ນ້ຳຊິວ ນ້ຳບາດານ ນ້ຳທຳມະດານັ້ນ ນ້ຳບາດານ. ໂດຍ ລອງເວົ້າເບິ່ງ ນ້ຳບາດານ ນ້ຳບາດານ. ຢາກເອົາແທ້ອັນນັ້ນ ຢາກເອົາເນາະ. ໂດຍ ຢາກໄດ້ເນາະ. ໂດຍ ເຂດເຮົາມັນບໍ່ມີນ້ຳໂພດເນາະ. ບໍ່ ເພິ່ນຢາກໄດ້ນ້ຳແຮງ ພໍ່ແມ່ພີ່ນ້ອງ ຂໍນຳອ້າຍນີ້ ຂໍນຳເຮົາ ຢາກເອົາ ນ້ອງກໍຢາກໄດ້ສຸດ ນ້ອງກໍບໍ່ມີເງິນຊິ ຢາກເອົາແທ້ນັ້ນນຳ. ເພິ່ນຢາກໄດ້ນ້ຳ ໄວ້ຫົດຜັກຫົດຫຍັງເນາະ ໄວ້ໃຊ້ໄວ້ຫຍັງ. ເອື້ອຍເສຍດເອີຍ ນ້ອງກໍຢາກໄດ້ຄືກັນ ໂອ້ ແຕ່ວ່ານ້ອງກໍບໍ່ມີເງິນນະ ມີແຕ່ວ່າເບິ່ງ ຖ້າວ່າໂຊກດີຮູ້ ໂລ ເອົາຕີນຂຶ້ນໂລ ເອົາຕີນຂຶ້ນ ເອົາຂຶ້ນ ເອົາຂຶ້ນຈັ່ງນີ້. ເບິ່ງ ຖ້າວ່າມີຜູ້ໃຫຍ່ໃຈບຸນເພິ່ນຢາກເອົາໃຫ້ຮູ້ ກໍຊິໄດ້ເນີ. ໂດຍ ໂດຍ ເຄື່ອງເຮົາ ເຄື່ອງອັນນີ້ກໍເຄື່ອງຜູ້ໃຫຍ່ໃຈບຸນເພິ່ນຝາກມານີ້ແຫຼະ ມີຫຼາຍອັນ ພໍ່ແມ່ພີ່ນ້ອງ ມີສິ້ນມີຫຍັງແດ່. ເອົາ ເລືອກເບິ່ງດູ ມັກບໍ່ ອັນໃດບໍ່ມັກສົ່ງຄືນເຮົາ. ອ້າຍເຊັງ ເລືອກເບິ່ງ ເລືອກເບິ່ງ ມັກບໍ່? ອັນນັ້ນເປັນສິ້ນ ໃຫ້ເອື້ອຍເສຍດນຸ່ງໜ້າຈະໄດ້. ມີຜ້າເຊັດແດ່ ມີໂສ້ງ ໂສ້ງບັກໃຫຍ່ໆ ໂສ້ງ ໃຫ້ເອື້ອຍເສຍດນຸ່ງໜ້າຈະໄດ້ ອັນນີ້ນະ. ເຮົາແມ່ນມັກສິ້ນເຮົາ ມັກສິ້ນເນາະ. ມັນມັກໂສ້ງນັ້ນ. ອໍ ແນ່ ຜ້າເຊັດ ເອົາໄວ້ເຊັດເວລາອາບນ້ຳເດີ ເຊັງເດີ. ເອັດຮູບ ເອັດ ແນ່ ມີໂສ້ງພ້ອມນີ້. ມີເສື້ອໂປໂລ ມີຫຼາຍໂຕຢູ່ ເສື້ອເຮົາຈັບໃສ່ມາ ແຕ່ບໍ່ມີເຄື່ອງເດັກນ້ອຍ. ມີແຕ່ເຄື່ອງຜູ້ໃຫຍ່. ເອີຍ ໝູເຈັບປູ ອັບເຕັດປັສໝູ. ເອົາໝົດຫັ້ນແຫຼະເນາະ. ເອົາໄວ້ນຸ່ງປ່ຽນຖ່າຍ ເວລາເຄື່ອງເປື້ອນເຄື່ອງຫຍັງກໍປ່ຽນ. ນາ ກົ້ນ ອຸບເຈຍແນ ຣີໄວແນ ເຈຍແນ. ໂອເຄ ເອົາໝົດເນາະ. ເອົາໝົດແລ້ວກໍແລ້ວ ປະໄວ້ນີ້ຊັ້ນນະ. ພໍດີເຮົາກໍຂັດມາແລ້ວ ຂັດມາໃຫ້ອ້າຍເຊັງ ແລ້ວກໍເອື້ອຍເຊືອດເນາະ. ໂອ້ຍ ໂອເຄແລ້ວ. ເອົາໄວ້ນຸ່ງເດີ. ແຟັບສະບູບໍ່ເອົາມາເລີຍ. ບໍ່ໄດ້ເອົາມາແຟັບສະບູນີ້. ຄັນຢາກໄດ້ແຟັບ ຢາກໄດ້ສະບູນີ້. ເອົາ ແມ່ ແນວນີ້ ອ້າຍເຊັງ ອ້າຍເຊືອດ ເອົາປະກ່ອນນັ້ນນະ. ດຽວເຮົາຈະບອກກ່ອນວ່າ ອັນນີ້ຫັ້ນເປັນຂອງຜູ້ໃຫຍ່ໃຈບຸນຢູ່ທາງປະເທດໄທ ກໍຄືທາງແມ່ນ້ອຍເດີ. ເພິ່ນເອົາເຄື່ອງມາໃຫ້ ສົ່ງເຄື່ອງມາໃຫ້ ແລ້ວກໍຊື້ແກ່ນຜັກແດ່ ແລ້ວກໍຝາກຢາມາໃຫ້ແດ່ ເປັນຂອງແມ່ນ້ອຍຢູ່ທາງປະເທດໄທເດີ. ຂອບໃຈເພິ່ນໄດ໋ ເອົາ. ຂອບໃຈ. ໂດຍ ລິນຂອບໃຈເພິ່ນໄດ໋ລູກ. ໂດຍ ອ້າຍເຊັງຂອບໃຈ. ໂດຍ ມີແຕ່ວ່າຕື່ມປະມານ 7-8 ມື້ ເຮົາເຂົ້າມາ ເຮົາຈະຊື້ບວຍຫົດນ້ຳມາໃຫ້ເດີ. ແລ້ວກໍມາເບິ່ງຜັກອ້າຍເຊັງພ້ອມເດີ ປູກໃຫ້ມັນອອກເດີ. ນີ້ ທີ່ສຳຄັນແມ່ນແປງໜານຜັກມັນມຸ່ນໆ ແລ້ວກໍເອົາຂີ້ແບ້ມາໃສ່ເດີ ແລ້ວກໍຈຶ່ງຫວ່ານຜັກ ແລ້ວຈຶ່ງຫົດເດີ. ຕື່ມປະມານ 7 ມື້ ແລ້ວເຮົາຊິມາ ນ້ອງຊິມາເບິ່ງເດີ ຊື້ອັນຫົດຜັກມາໃຫ້ພ້ອມ. ນະ ໂອເຄ ໜ້າຈະໄດ້ຢູ່ ເພາະວ່າເພິ່ນເຮັດຮົ້ວກໍງາມໆເນາະ. ເອົາ ວ່າຊັ້ນນ້ອງກັບກ່ອນເດີ. ກັບກ່ອນເດີ ເຊືອດເດີ. ໂດຍ ກັບກ່ອນເດີ ລິນເດີ. ໂດຍ. ໄປເຊືອດເພິ່ນວ່າຢາກໄດ້ອັນນ້ຳຊິວ ແມ່ນນະ? ແມ່ນ. ນ້ຳບາດານເນາະ ເພິ່ນຢາກໄດ້. ໂອເຄ ເອົາກັບກ່ອນຊັ້ນນະ. ກະໂອເຄ ພໍ່ແມ່ພີ່ນ້ອງເອີຍ ເຮົາກະໄດ້ເອົາເຄື່ອງເອົາຂອງຂອງຜູ້ໃຫຍ່ໃຈບຸນມາໃຫ້ເປັນທີ່ຮຽບຮ້ອຍເນາະ. ນີ້ ໜານຜັກເພິ່ນເນາະ ເພິ່ນກະໄດ້ເຮັດຮຽບຮ້ອຍ ເປັນຮົ້ວເປັນຮາວເນາະ ກະແລ້ວແຫຼະ. ແຕ່ວ່າມັນຫຍຸ້ງຍາກນຳນ້ຳນີ້ແຫຼະ ພໍ່ແມ່ພີ່ນ້ອງ ເພາະວ່າເຮືອນຂອງເອື້ອຍເຊືອດນີ້ນະ ຢູ່ເທິງດອຍພີ່ນ້ອງ ສ່ວນວ່ານ້ຳກໍພຸ້ນແຫຼະ ຢູ່ພຸ້ນ ຢູ່ຕີນດອຍພຸ້ນເລີຍເນາະ. ເພິ່ນຕ້ອງຍ່າງລົງໄປ ໄປຕັກນ້ຳຢູ່ພຸ້ນມານະ ກະຫຍຸ້ງຍາກເຕີບເນາະ ໃນການໃສ່ນ້ຳໃສ່ຫຍັງຫັ້ນນະ. ປູກຜັກກະບໍ່ຮູ້ວ່າຈະເປັນຈັ່ງໃດເນາະ. ເຮືອນເພິ່ນຢູ່ຕີນດອຍ ຢູ່ເທິງດອຍພີ້ເລີຍເນາະ. ແບບນີ້ແຫຼະເນາະ. ສ່ວນທາງລົງໄປຕັກນ້ຳກໍພີ້ ຍ່າງລົງໄປເນາະ. ພຸ້ນ ເຫັນແຕ່ລາງໆຢູ່ພຸ້ນເນາະ ກາງນານ ຢູ່ລຸ່ມຕີນດອຍພຸ້ນເລີຍ ໄກເນາະ ມັນເປັນນ້ຳຫ້ວຍເນາະ. ໂທ້ໆໆ ຫຍຸ້ງຍາກເນາະ ໃນການໃສ່ນ້ຳໃສ່ໃນ. ກະຄິດຍາກຄືກັນເດ້ ພໍ່ແມ່ພີ່ນ້ອງ. ອັນນີ້ມໍເຕີໄຊຂອງເຮົາ ຂັບມາແຕ່ບ້ານນະ ຮ້ອນ ອາກາດຮ້ອນຍາມນີ້ນະ ຮ້ອນແທ້ຮ້ອນວ່າ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະຄືເອົາເສື້ອຜ້າເນາະ ມາໃຫ້ທາງເອື້ອຍເຊືອດ ອ້າຍເຊັງເນາະ ແລ້ວກະມີແກ່ນຜັກເນາະ ແລ້ວກະມີຢາແດ່ເນາະ ຢາເທລະນອນເນາະ ກະເປັນຂອງຜູ້ໃຫຍ່ໃຈບຸນທັງໝົດທັງມວນເນາະ ກໍຄືທາງແມ່ນ້ອຍຢູ່ທາງປະເທດໄທເນາະ ເພິ່ນສົ່ງມາໃຫ້ທາງຄອບຄົວຂອງອ້າຍເຊັງເພິ່ນ ກະຕ້ອງຂໍຂອບຄຸນ ຂອບຄຸນ ຂໍຂອບອົກຂອບໃຈເນາະ ທາງຜູ້ໃຫຍ່ໃຈບຸນ ຂໍໃຫ້ເພິ່ນຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ ນອນຫຼັບກະຂໍໄດ້ເງິນໝື່ນ ນອນຕື່ນກະຂໍໄດ້ເງິນແສນ ແບນມືກະຂໍໄດ້ເງິນລ້ານເນາະ ສາທຸ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ບ່າວລີກະຈະໄດ້ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ ບ່າວລີຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່. ສະບາຍດີ.